ສະບາຍດີທຸກໆທ່ານ. ຄລິບນີ້ ວິດີໂອນີ້ແມ່ນເໝາະສຳລັບຜູ້ໃດທີ່ມີຄວາມສົນອົກສົນໃຈຢາກເປັນພິທີກອນກອງປະຊຸມ, ໂດຍສະເພາະແມ່ນກອງປະຊຸມທາງການ, ກອງປະຊຸມຫ້ອງລະຫ້ອງການ, ກອງປະຊຸມສຳລັບຈັດບົດລາຍງານຂອງພະແນກຫ້ອງການຕ່າງໆ ແມ່ນເໝາະທີ່ສຸດ. ເຈົ້າຄວນຟັງຄລິບນີ້ ເພາະຄລິບນີ້ຂ້າພະເຈົ້າຈະອະທິບາຍລະອຽດກ່ຽວກັບສະຄຣິບການເປັນພິທີກອນ, ຂັ້ນຕອນການເປັນພິທີກອນ ຕ້ອງກຽມຫຍັງ, ຕ້ອງຮູ້ຫຍັງ ແລະ ຕ້ອງມີບຸກຄະລິກກະພາບຫຍັງແດ່. ເຮົາມາຊົມກັນເລີຍ. ກ່ອນຈະເຂົ້າໄປຮູ້ວ່າການເປັນພິທີກອນກອງປະຊຸມນັ້ນມີຂັ້ນຕອນແນວໃດ ແລະ ຕ້ອງກຽມແນວໃດນັ້ນ, ທ່ານເຄີຍສົງໄສບໍ່ວ່າ ເຮົາມັກໄດ້ຍິນຕະຫຼອດວ່າ ພິທີກອນ, ພິທີການ, ໂຄສົກ, ທ່ານຄິດວ່າຄຳເຫຼົ່ານີ້ຕ່າງກັນ ຫຼື ຄືກັນ? ເຮົາມາຮູ້ນຳກັນເລີຍວ່າມັນຕ່າງກັນ ຫຼື ຄືກັນ. ພິທີກອນຫຍໍ້ມາຈາກພາສາອັງກິດວ່າ Master of Ceremony ຫຼື ທີ່ເຮົາເອີ້ນກັນວ່າ MC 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 ໄປເຮັດຫຍັງ? ໄປເປັນ MC ແປວ່າຜູ້ທີ່ດຳເນີນການຕາມວາລະທີ່ກຽມໄວ້ແລ້ວ, ມີຕາຕະລາງໄວ້ແລ້ວ, ເຊັ່ນວ່າ ກອງປະຊຸມ, ງານສຳມະນາ, ການຝຶກອົບຮົມ, ງານກິດຈະກຳຕ່າງໆ ທີ່ມີການຂຽນວາລະໄວ້ວ່າ ໜຶ່ງ ສອງ ສາມ ເຮັດຫຍັງ, ມີຂັ້ນຕອນຫຍັງແດ່, ອັນນັ້ນແມ່ນພິທີກອນ. ພິທີການແມ່ນຫຍໍ້ມາຈາກພາສາອັງກິດວ່າ Organizer ແປວ່າ ຄະນະກອງເລຂາ ຫຼື ຄະນະຈັດຕັ້ງທີ່ເປັນກຸ່ມຄົນ, ເຊິ່ງຄະນະເຫຼົ່ານີ້ມີໜ້າທີ່ໃນການກະກຽມ, ກຽມວາລະ, ກຽມຫ້ອງປະຊຸມ, ກຽມບັດເຊີນ, ກຽມປະສານໄປຫາພາກສ່ວນທີ່ກ່ຽວຂ້ອງ, ຈອງກາເຟ, ຈອງຮ້ານອາຫານ, ຈອງອາຫານທ່ຽງ, ຈອງບົດສະເໜີ, ເຊີນນັກເວົ້າ, ນັກບັນຍາຍມາຮ່ວມ. ອັນນີ້ ທີມນີ້ເຮົາເອີ້ນວ່າພິທີການ. ຫຼັງຈາກພິທີການຈັດຄວາມເປັນລະບຽບກຽມຫ້ອງປະຊຸມແລ້ວຮຽບຮ້ອຍ, ຈຶ່ງເອົາວາລະນີ້ໄປມອບໃຫ້ພິທີກອນເປັນຜູ້ດຳເນີນ. ສະນັ້ນ ພິທີກອນ ແລະ ພິທີການແມ່ນມີຄວາມຕ່າງກັນ. ສະຫຼຸບຫຍໍ້, ພິທີກອນແມ່ນຜູ້ດຳເນີນລາຍການ, ໄປຈັບໄມເວົ້າ, ດຳເນີນລາຍການ ແລະ ພິທີການແມ່ນຜູ້ທີ່ກະກຽມງານທັງໝົດ, ອາດຈະລວມທັງພິທີກອນນຳ. ສ່ວນໂຄສົກ, ໂຄສົກແມ່ນ spokesman ແມ່ນຜູ້ປະກາດຂ່າວ, ປະກາດຢູ່ຫ້ອງການບ້ານ, ປະກາດຢູ່ວັດ, ປະກາດອອກໂທລະພາບ ຫຼື ປະກາດຖະແຫຼງການຂອງລັດຖະບານ. ອັນນີ້ແມ່ນໂຄສົກ, ຈະເປັນການປະກາດອະໂຫຼໂປຂ່າວໂດຍຄົນບໍ່ເຫັນໜ້າກໍໄດ້. ບັດນີ້ເຮົາມາລົງເລິກ ໜ້າທີ່ຂອງພິທີກອນມີຫຍັງແດ່? ໂດຍຫຼັກໆແລ້ວ ໜ້າທີ່ຂອງພິທີກອນກໍຄືເປັນຜູ້ທຳອິດທີ່ເລີ່ມກ່າວທັກທາຍສະບາຍດີແຂກທີ່ມາຮ່ວມ, ກ່າວຕ້ອນຮັບແຂກທີ່ມາຮ່ວມ. ຫຼັງຈາກກ່າວທັກທາຍສະບາຍດີແຂກທີ່ມາຮ່ວມແລ້ວ, ຕໍ່ໄປໜ້າທີ່ຂອງພິທີກອນກໍຄືແນະນຳວ່າແຂກມາຈາກພາກສ່ວນໃດແດ່, ໂດຍເລີ່ມຈາກແນະນຳຄະນະປະທານກ່ອນ, ຈຶ່ງຕາມໄປຫາແຂກຄົນສຳຄັນຖັດໄປ. ສາມ ໜ້າທີ່ຂອງພິທີກອນກໍຄື ເຊີນຄະນະປະທານກ່າວເປີດ ແລະ ເຊີນເພິ່ນກ່າວປິດ. ສີ່ ຊັກຊວນໂນ້ມນ້າວຜູ້ຟັງ. ໜ້າທີ່ຂອງພິທີກອນ ກ່ອນຈະເຊີນປະທານກ່າວເປີດກ່າວປິດ ຫຼື ພາຍຫຼັງເຊີນເພິ່ນກ່າວເປີດກ່າວປິດແລ້ວ, ຕ້ອງຊັກຊວນໂນ້ມນ້າວ ເຮັດໃຫ້ຜູ້ຊົມ, ຜູ້ຟັງ, ຜູ້ເຂົ້າຮ່ວມງານນັ້ນຢາກຢູ່ຕໍ່ ວ່າງານນີ້, ກອງປະຊຸມນີ້ມີຄວາມສົນໃຈຫຍັງແດ່. ຫ້າ ໜ້າທີ່ຂອງພິທີກອນກໍຄື ຖ້າຫາກວ່າມີການເຊີນວິທະຍາກອນໄປຮ່ວມບັນຍາຍໃນງານນັ້ນ, ພິທີກອນຕ້ອງອ່ານປະຫວັດຫຍໍ້ຜົນສຳເລັດຂອງວິທະຍາກອນ ເພື່ອເປັນການດຶງດູດຄວາມສົນໃຈຂອງຜູ້ຟັງ ແລະ ເປັນການໃຫ້ກຽດນັກບັນຍາຍ. ຫົກ ເຊື່ອມຕໍ່ລາຍການໃຫ້ຕໍ່ເນື່ອງ ກໍຄື ກ່ອນລາຍການນີ້ຈະສິ້ນສຸດ, ພິທີກອນຕ້ອງປະສານກັບລາຍການຕໍ່ໄປ ເພື່ອໃຫ້ລາຍການມັນໄຫຼໄປຕາມວາລະທີ່ມັນຄວນຈະເປັນ. ເຈັດ ກໍລະນີຖ້າຫາກວ່າລາຍການມັນບໍ່ເປັນໄປຕາມວາລະ, ພິທີກອນມີໜ້າທີ່ແກ້ໄຂສະຖານະການ, ເຫດການເທິງເວທີ ເພື່ອບໍ່ໃຫ້ເວທີຕາຍ. ເວທີຕາຍແປວ່າເວທີງຽບສະຫງັດ. ເມື່ອລາຍການມັນບໍ່ໄປຕາມວາລະ, ເຫດການບໍ່ຕໍ່ເນື່ອງ, ນັກເວົ້າບໍ່ພ້ອມ, ໂຄສົກບໍ່ພ້ອມ, ນັກຮ້ອງບໍ່ພ້ອມ, ເຕັກນິກມີບັນຫາ, ຄອມພິວເຕີມີບັນຫາ, ພາບບໍ່ອອກ ປະມານນີ້. ພິທີກອນຕ້ອງແກ້ໄຂສະຖານະການໂດຍການເວົ້າຂ້າເວລາໄປຖ້າ. ເຮົາອາດຈະເຄີຍເຫັນບາງງານພິທີກອນເວົ້າຫຼາຍໃນເທິງເວທີນັ້ນ ເພາະວ່າມັນອາດມີການຂັດຂ້ອງທາງດ້ານເຕັກນິກ, ເຂົາເຈົ້າເລີຍບອກໃຫ້ພິທີກອນຂ້າເວລາໄປກ່ອນ. ບາງເທື່ອພິທີກອນອາດຈະເຮັດກິດຈະກຳຖາມຕອບ, ຖາມຜູ້ຊົມຄືນ ແບບນັ້ນແບບນີ້, ອັນນີ້ແມ່ນໜ້າທີ່ຂອງພິທີກອນ. ແລະ ແປດ ສຸດທ້າຍ, ຫຼັງຈາກງານເສັດສິ້ນໝົດແລ້ວ, ປະທານກ່າວປິດແລ້ວ, ພິທີກອນຕ້ອງໄດ້ກ່າວຂອບໃຈປະທານພ້ອມຄະນະ ແລະ ແຂກທຸກຄົນທີ່ມາຮ່ວມ, ພ້ອມດ້ວຍອວຍໄຊໃຫ້ພອນ ທຸກຄົນຈົ່ງກັບບ້ານກັບເຮືອນດ້ວຍຄວາມຕະຫຼອດປອດໄພ. ອັນນັ້ນແມ່ນໜ້າທີ່ຂອງພິທີກອນ. ສຳລັບຂັ້ນຕອນການເປັນພິທີກອນມີຢູ່ສາມຂັ້ນຕອນ. ຂັ້ນຕອນທີໜຶ່ງແມ່ນສຳຄັນທີ່ສຸດຂອງພິທີກອນ, ສຳຄັນທີ່ສຸດເລີຍ. ຖ້າບໍ່ໄດ້ຂັ້ນຕອນທີໜຶ່ງ ຂັ້ນຕອນທີສອງກໍຄືກຽມບໍ່ປະສົບຜົນສຳເລັດໄດ້. ນັ້ນກໍຄື ກຽມດີ, ດຳເນີນດີ ແລະ ຈົບດີ. ກຽມດີມີຫຍັງແດ່? ເຮົາມາເບິ່ງນຳກັນ. ກຽມດີກໍຄືຕ້ອງກຽມຂໍ້ມູນໃຫ້ມັນດີ, ຕ້ອງຮູ້ຊື່ງານແມ່ນງານຫຍັງ, ກອງປະຊຸມຫຍັງ, ຝຶກອົບຮົມຫຍັງ, ກິດຈະກຳຫຍັງ, ຈຸດປະສົງຂອງງານແມ່ນຫຍັງ, ຈຸດປະສົງຂອງກອງປະຊຸມແມ່ນຫຍັງ, ມີແຂກພາກສ່ວນໃດແດ່ມາຮ່ວມ, ເວລາໃດເພິ່ນຈະເລີ່ມ, ມັນຈະມີເຫດການຫຍັງແດ່, ຮູ້ວາລະ, ຕ້ອງຮູ້ຕາຕະລາງ, ຮູ້ຊື່ປະທານ, ຮູ້ຊື່ຄະນະປະທານ ແລະ ແຂກຄົນສຳຄັນທີ່ຈະມາຮ່ວມງານໃນມື້ນັ້ນ. ພິທີກອນຕ້ອງຮູ້, ຕ້ອງກະກຽມໄວ້ກ່ອນລ່ວງໜ້າເລີຍ, ໂດຍການອາດຈະໂທໄປຖາມພິທີການ ຫຼື ຄະນະກອງເລຂາຈັດຕັ້ງກອງປະຊຸມ. ຖ້າເຂົາເຈົ້າບໍ່ຮູ້ ກໍອາດຈະໂທໄປຫາວິຊາການ ຫຼື ເລຂາຂອງແຂກປະທານທີ່ຈະມາຮ່ວມ. ຖ້າຫາກວ່າບໍ່ມີໃຜຮູ້ແທ້ໆ ກໍຄືຍ່າງເຂົ້າໄປຫາຄະນະປະທານ ຫຼື ພ້ອມປະທານ ຖາມເພິ່ນເລີຍວ່າຊື່ເພິ່ນ, ຕຳແໜ່ງເພິ່ນແມ່ນຫຍັງ. ຕ້ອງຮູ້ກ່ອນງານທີ່ຈະເລີ່ມ. ພິທີກອນຕ້ອງຮູ້ວ່າແຂກມາຈາກພາກສ່ວນໃດແດ່. ເຫດຜົນທີ່ຕ້ອງຮູ້ກໍເພາະວ່າ ເຮົາຈະໄດ້ກ່າວທັກທາຍຖືກກໍລະນີຖ້າຫາກມາຈາກພາກສ່ວນສຳຄັນ. ພາຍຫຼັງທີ່ຮູ້ຂໍ້ມູນແລ້ວຮຽບຮ້ອຍ, ໜ້າທີ່ຂອງພິທີກອນກອງປະຊຸມທີ່ຕ້ອງເຮັດກໍຄື ເມື່ອເຈົ້າໄປຮອດສະຖານທີ່, ເຈົ້າຕ້ອງລອງເຄື່ອງສຽງ, ເປີດເຄື່ອງສຽງ, ອາໂຫຼລອງເບິ່ງ, ໄປຢືນຢູ່ເທິງໂພດຽມ ຫຼື ໄປຊອກຈຸດຢືນ. ສິ່ງດັ່ງກ່າວນີ້ພິທີກອນຕ້ອງເຮັດເອງ, ກຽມເອງແມ່ນດີທີ່ສຸດ, ເພາະຖ້າຜູ້ອື່ນກຽມໃຫ້ອາດບໍ່ໄດ້ດັ່ງໃຈຂອງພິທີກອນ. ພາຍຫຼັງກຽມອຸປະກອນສຳເລັດ, ບົດສະເໜີສຳເລັດ, ທຸກຢ່າງສຳເລັດແລ້ວ, ໄດ້ຮັບສັນຍານຈາກຄະນະຈັດຕັ້ງ, ກໍຂໍອະນຸຍາດຄະນະປະທານວ່າເຮົາຈະເລີ່ມພິທີໂດຍມີຂັ້ນຕອນ, ຜູ້ນີ້ຈະເວົ້າກ່ອນ, ຜູ້ນີ້ຈະເວົ້າທີສອງ ແລະ ຜູ້ນີ້ຈະເປັນຜູ້ກ່າວເປີດ. ສະນັ້ນ ພິທີກອນຕ້ອງເປັນຜູ້ຈັດການທັງໝົດເລີຍ. ແລະ ອີກໜ້າທີ່ໜຶ່ງຂອງພິທີກອນໃນການກຽມດີ, ອີກໜຶ່ງຢ່າງທີ່ພິທີກອນຄວນຄຳນຶງໃນຂັ້ນຕອນການກະກຽມ, ນັ້ນກໍຄືພິທີກອນຕ້ອງຂຽນສະຄຣິບເອງ, ຂຽນອອກມາເລີຍ, ຈະເວົ້າຫຍັງ, ຈະເອີ່ຍຫຍັງ, ໃຫ້ຂຽນມາເປັນຄຳເວົ້າ. ຖ້າຫາກພິທີກອນຄູ່ກໍຂຽນອອກມາແບ່ງກັນໄປເລີຍວ່າ ຜູ້ນີ້ໃຫ້ເວົ້າຄຳທັກທາຍ, ຜູ້ນີ້ໃຫ້ເວົ້າຈຸດປະສົງຂອງງານ, ຜູ້ນີ້ແນະນຳຄະນະປະທານ, ຂຽນອອກມາ. ເມື່ອເວລາຂຶ້ນໄປ, ຖ້າຫາກວ່າມັນຄິດຫຍັງບໍ່ອອກ, ກໍຈົ່ງອ່ານສະຄຣິບນັ້ນທັນທີ. ຂ້າພະເຈົ້າເຄີຍພົບເຫັນເຫດການຄັ້ງໜຶ່ງ, ມີຄົນໝັ້ນໃຈວ່າຕົວເອງເປັນພິທີກອນໄດ້, ບໍ່ຂຽນສະຄຣິບ. ເມື່ອຂຶ້ນໄປຮອດເທິງໂພດຽມ, ສະໝອງມັນຕັນ, ຄິດຫຍັງບໍ່ອອກ, ແກ້ບໍ່ໄດ້, ງານຢຸດສະງັກ. ສະນັ້ນ ພິທີກອນແບບມືອາຊີບຕ້ອງຂຽນສະຄຣິບ, ຂຽນສະຄຣິບໄວ້ຂຶ້ນໄປຮອດ, ເມື່ອໄປເທິງເວທີແລ້ວ ໃຫ້ອ່ານໄດ້ເລີຍ. ເວລາອ່ານກໍໃຫ້ກົ້ມອ່ານບາງຄັ້ງ ແລະ ເງີຍໜ້າເປັນບາງຄັ້ງ. ພາຍຫຼັງທີ່ຂຽນສະຄຣິບແລ້ວ, ພິທີກອນຕ້ອງຊ້ອມອ່ານສະຄຣິບ, ກວດສະຄຣິບຄືນວ່າເຂົ້າໃຈພາສາທີ່ຕົນເອງຂຽນບໍ່, ໂດຍສະເພາະແມ່ນຊື່ ແລະ ຕຳແໜ່ງຂອງປະທານ. ພິທີກອນຕ້ອງຊ້ອມອ່ານໃຫ້ແມ່ນຢຳ, ເພາະມີບາງຄົນອ່ານຊື່ປະທານຖືກ ແຕ່ເວົ້ານາມສະກຸນເພິ່ນຜິດ ຫຼື ເອີ່ຍຕຳແໜ່ງເພິ່ນຜິດ. ການເອີ່ຍຕຳແໜ່ງຜິດ, ຖ້າຕຳແໜ່ງຂຶ້ນກໍໄຄແດ່, ແຕ່ວ່າຫຼຸດຕຳແໜ່ງເພິ່ນນີ້ຖືວ່າບໍ່ມີຄວາມເໝາະສົມ. ສະນັ້ນ ວິທີແກ້ ເຮົາຕ້ອງຊ້ອມອ່ານຊື່ນາມສະກຸນ ແລະ ຕຳແໜ່ງຂອງເພິ່ນໃຫ້ຖືກຕ້ອງ ແລະ ແມ່ນຢຳ. ຕໍ່ໄປແມ່ນການດຳເນີນດີ. ໃນການດຳເນີນດີນີ້ ໝາກຫົວໃຈສຳຄັນຂອງພິທີກອນຕ້ອງແຕ່ງຕົວໃຫ້ຕົວເອງມີຄວາມໝັ້ນໃຈທີ່ສຸດ. ຖ້າເປັນງານທາງການແບບສາກົນ ກໍໃສ່ເສື້ອສູດ, ເອົາເສື້ອເຂົ້າໃນ, ເສື້ອຂາວ. ຖ້າເປັນງານແບບລາວໆ ກໍໃສ່ເສື້ອໄໝກໍໄດ້. ຖ້າເປັນງານນອກສະຖານທີ່ ເຮົາກໍສາມາດໃສ່ເສື້ອໂປໂລ ຫຼື ເສື້ອຄໍກົມກໍໄດ້. ພິທີກອນບາງຄົນໃສ່ໝວກ ໃນງານນອກສະຖານທີ່ ເພາະວ່າງານນັ້ນອາດຈະເປັນງານກິລາ ຫຼື ງານໂຄສະນາສິນຄ້າໃດໜຶ່ງກໍໄດ້. ພິທີກອນເວລາດຳເນີນກອງປະຊຸມຕ້ອງໜ້າຕາຍິ້ມແຍ້ມແຈ່ມໃສ, ເປັນຄົນທີ່ອາລົມດີ, ບໍ່ຫງຸດຫງິດ, ບໍ່ໃຈຮ້າຍ, ຢ່າໜ້າບຶ້ງໜ້າບູດ, ເພາະວ່າພິທີກອນຕ້ອງເປັນຜູ້ນຳພາຮັກສາບັນຍາກາດຄວາມເປັນມິດໃຫ້ໄດ້. ເວລາຂຶ້ນໄປເທິງເວທີ, ພິທີກອນໃຫ້ກວາດສາຍຕາໄປໃຫ້ທົ່ວເຖິງໝົດທຸກຄົນ. ຍ່າງຂຶ້ນເວທີຕ້ອງສະຫງ່າຜ່າເຜີຍ ແບບເປັນກ້າວເປັນຈັງຫວະ, ບໍ່ໃຫ້ເຮັດເງີະໆງະໆ. ຍ່າງຂຶ້ນໄປຮອດແລ້ວ ນັບໜຶ່ງ ສອງ ສາມ ກວາດສາຍຕາໄປ, ກ່າວຄຳທັກທາຍທຳອິດແບບສະບາຍໃຈວ່າ ສະບາຍດີ, ຮຽນທ່ານປະທານ, ຮຽນທີ່ປະຊຸມ, ສຽງປະມານນີ້. ແລະ ການຈັບໄມຂອງພິທີກອນກໍແມ່ນໃຫ້ມີຄວາມເໝາະສົມ, ບໍ່ໃຫ້ຈັບຕ່ຳເກີນໄປ, ບໍ່ໃຫ້ຈັບທາງຂ້າງ, ບໍ່ໃຫ້ຈັບທາງຂວາ, ບໍ່ໃຫ້ຈັບທາງເທິງ, ແຕ່ຈັບປະມານນີ້ພໍດີເຫັນໜ້າກັບຜູ້ຊົມ ແລະ ຜູ້ຟັງ. ໃນພາກດຳເນີນດີ, ສິ່ງສຳຄັນຄືການທັກທາຍຂອງພິທີກອນ. ພິທີກອນເມື່ອເວລາຂຶ້ນໄປຮອດກອງປະຊຸມຕ້ອງສັງເກດ ຖ້າມີພະມີເຈົ້າມາຮ່ວມກອງປະຊຸມມື້ນັ້ນ, ພິທີກອນໃຫ້ກ່າວດັ່ງນີ້: ສະບາຍດີ, ນ້ອມນະມັດສະການພະເຖລານຸເຖລະ, ຮຽນທ່ານປະທານ, ຮຽນທີ່ປະຊຸມ, ນັບຖືຮັກແພງແຂກທີ່ມີກຽດທຸກໆທ່ານ. ຫຼັງຈາກນັ້ນຕໍ່ໄປແມ່ນການແນະນຳຕົວເອງ. ຂ້າພະເຈົ້າຊື່ ນາມສະກຸນ, ຮູ້ສຶກພູມໃຈທີ່ໄດ້ເປັນພິທີກອນໃນມື້ນີ້. ຕໍ່ດ້ວຍຈຸດປະສົງ. ຈຸດປະສົງຂອງກອງປະຊຸມມື້ນີ້ແມ່ນ ຈຶບໆໆ. ຫຼັງຈາກກ່າວຈຸດປະສົງແລ້ວ, ຕໍ່ໄປກໍເປັນການແນະນຳພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມມີໃຜແດ່, ໂດຍການເລີ່ມຈາກປະທານ, ຄະນະປະທານ ແລະ ບຸກຄົນສຳຄັນຖັດໄປ. ໃນກໍລະນີທີ່ມີຫຼາຍພາກສ່ວນເຂົ້າຮ່ວມ, ເຮົາກໍບໍ່ຈຳເປັນຕ້ອງເອີ່ຍໝົດທຸກອົງກອນກໍໄດ້, ອາດຈະກ່າວຄຳວ່າ ນອກນັ້ນຍັງມີອົງກອນ, ພະແນກການ, ກົມກອງທີ່ກ່ຽວຂ້ອງເຂົ້າຮ່ວມ. ພາຍຫຼັງທີ່ແນະນຳປະທານ, ຄະນະປະທານ ແລະ ແຂກທີ່ມີກຽດເຂົ້າຮ່ວມແລ້ວຮຽບຮ້ອຍ, ຕໍ່ໄປກໍແມ່ນເຊີນຄະນະປະທານຂຶ້ນມີຄຳເຫັນ ແລະ ກ່າວເປີດ ແລະ ໃນການເຊີນນັ້ນ ໂດຍລວມແລ້ວ ປະສົບການທີ່ຂ້າພະເຈົ້າເປັນມາ ແມ່ນເພິ່ນຈະເຊີນຜູ້ມີຕຳແໜ່ງນ້ອຍກວ່າໃນໂຕະຄະນະປະທານນັ້ນມີຄຳເຫັນ ແລ້ວເຊີນປະທານໃຫຍ່ເປັນຜູ້ກ່າວເປີດ. ແຕ່ໃນບາງກອງປະຊຸມບາງແຫ່ງ ເພິ່ນກໍປະຕິບັດກົງກັນຂ້າມກັນ, ກໍຄືໃຫ້ປະທານຜູ້ມີຕຳແໜ່ງໃຫຍ່ນັ້ນກ່າວເປີດກອງປະຊຸມ, ຈຶ່ງຄ່ອຍໃຫ້ຄະນະປະທານເປັນຜູ້ຂຶ້ນຈັດຕັ້ງລາຍງານຜົນງານຕ່າງໆ. ແຕ່ວ່າທັງໝົດທັງມວນນີ້ ກ່ອນເຮົາຈະເຮັດແບບນີ້ໄດ້ ແມ່ນຕ້ອງຜ່ານການເຫັນດີເຫັນພ້ອມຈາກຄະນະຈັດຕັ້ງກອງປະຊຸມ ຫຼື ຫົວໜ້າຂອງສະຖາບັນນັ້ນໆ. ອີກໜ້າທີ່ໜຶ່ງຂອງພິທີກອນໃນກອງປະຊຸມບາງແຫ່ງ, ຖ້າຫາກວ່າມີການເຊີນວິທະຍາກອນຂຶ້ນໄປບັນຍາຍ ຫຼື ຂຶ້ນໄປນຳສະເໜີ, ພິທີກອນມີໜ້າທີ່ອ່ານປະຫວັດຫຍໍ້, ການສຶກສາ, ປະສົບການ ແລະ ຜົນສຳເລັດຜ່ານມາໃຫ້ກອງປະຊຸມຮັບຮູ້ໂດຍຫຍໍ້. ຫຼັງຈາກອ່ານປະຫວັດ, ການສຶກສາ, ປະສົບການ ແລະ ຜົນສຳເລັດແລ້ວ, ຈຶ່ງຄ່ອຍເຊີນວິທະຍາກອນຂຶ້ນໄປບັນຍາຍ. ພາຍຫຼັງກອງປະຊຸມ, ງານສຳມະນາທຸກຢ່າງສຳເລັດ, ໜ້າທີ່ຂອງພິທີກອນທີ່ຕ້ອງເຮັດອີກຢ່າງໜຶ່ງຄືຈົບດີ. ໃນການຈົບນັ້ນ, ພິທີກອນຕ້ອງຂຶ້ນໄປສະຫຼຸບເນື້ອໃນຂອງກອງປະຊຸມ ຫຼື ງານນັ້ນໂດຍຫຍໍ້ວ່າໄດ້ຮັບຫຍັງແດ່. ຫຼັງຈາກສະຫຼຸບແລ້ວຮຽບຮ້ອຍ, ກໍກ່າວຂອບອົກຂອບໃຈຜູ້ຈັດງານ, ກ່າວຂອບໃຈຜູ້ສະໜັບສະໜູນ, ກ່າວຂອບໃຈປະທານພ້ອມຄະນະ ແລະ ກ່າວຂອບໃຈແຂກທີ່ມີກຽດທຸກໆທ່ານ. ດ້ວຍໂອກາດເວລາດຽວກັນນີ້ ກໍກ່າວອວຍໄຊໃຫ້ພອນຄະນະປະທານ ແລະ ແຂກທີ່ມີກຽດທຸກທ່ານ ໃຫ້ມີຄວາມຕະຫຼອດປອດໄພ, ໃຫ້ປະສົບຜົນສຳເລັດໃນໜ້າທີ່ການງານ, ເດີນທາງກັບບ້ານຮອດເຮືອນຮອດຊານ. ອັນນັ້ນແມ່ນການຈົບດີຂອງພິທີກອນ. ສະຫຼຸບລວມແລ້ວ, ການເປັນພິທີກອນກອງປະຊຸມແມ່ນກຽມດີ, ດຳເນີນດີ ແລະ ຈົບດີ. ໃນການກຽມດີນັ້ນ, ເຮົາຕ້ອງເຮັດຫຍັງແດ່? ກຽມຂໍ້ມູນໃຫ້ມັນດີ, ກຽມສະຖານທີ່ໃຫ້ມັນດີ, ຊ້ອມໃຫ້ມັນດີ. ໃນການດຳເນີນດີນັ້ນ, ເຮົາເຮັດຫຍັງແດ່? ບຸກຄະລິກດີ, ກ່າວທັກທາຍຖືກຕ້ອງຕາມຂັ້ນຕອນໃຫ້ມັນດີ, ຮຽນເຊີນຄະນະປະທານດີ, ໃຊ້ນ້ຳສຽງໃຫ້ພໍດີ. ອັນນັ້ນແມ່ນຂັ້ນຕອນການເປັນພິທີກອນກອງປະຊຸມ. ຕໍ່ໄປນີ້ແມ່ນສະຄຣິບການເປັນພິທີກອນກອງປະຊຸມ ທີ່ທ່ານສາມາດເອົາໄປນຳໃຊ້ ແລະ ທົດລອງຂຽນສະຄຣິບຂອງຕົວເອງໄດ້ເລີຍ. ທຳອິດແມ່ນເລີ່ມຈາກການທັກທາຍສະບາຍດີ. ຫຼັງຈາກທັກທາຍສະບາຍດີກໍກ່າວຄຳວ່າ ສະບາຍດີ, ຂໍອະນຸຍາດເລີ່ມພິທີ. ຮຽນທ່ານປະທານ, ຮຽນທີ່ປະຊຸມ. ຕໍ່ໄປແມ່ນພາກແນະນຳຕົວເອງ. ຂ້າພະເຈົ້າຊື່ ທອງດີ ພົມມະວົງສາ, ຮູ້ສຶກເປັນກຽດທີ່ໄດ້ເປັນພິທີກອນໃນກອງປະຊຸມມື້ນີ້. ຫຼັງຈາກແນະນຳຊື່ແລ້ວ, ຕໍ່ໄປກໍແມ່ນແນະນຳຈຸດປະສົງຂອງງານ, ກໍຄືດັ່ງທີ່ພວກເຮົາຮູ້, ຈຸດປະສົງຂອງງານມື້ນີ້ແມ່ນເພື່ອນຳສະເໜີຜົນງານປີ 2020 ແລະ ວາງແຜນປີ 2021. ອັນນີ້ແມ່ນຈຸດປະສົງ. ຕົວຢ່າງຊື່ໆເດີ, ສົມມຸດຊື່ໆ. ເປັນກຽດເຂົ້າຮ່ວມກອງປະຊຸມໃນຄັ້ງນີ້. ຕໍ່ໄປແມ່ນພາກແນະນຳປະທານພ້ອມຄະນະ. ເປັນກຽດເຂົ້າຮ່ວມໃນກອງປະຊຸມຄັ້ງນີ້ແມ່ນທ່ານຫົວໜ້າກົມ ແລະ ທ່ານຄະນະກົມ. ນອກນັ້ນຍັງມີແຂກທີ່ກ່ຽວຂ້ອງເຂົ້າຮ່ວມກອງປະຊຸມຢ່າງລົ້ນເຫຼືອ. ພາຍຫຼັງແນະນຳປະທານ, ຄະນະປະທານ ແລະ ແຂກແລ້ວ, ຕອນຕໍ່ໄປກໍແມ່ນເຊີນຄະນະປະທານປະກອບຄວາມເຫັນ ໂດຍກ່າວຄຳວ່າ ເພື່ອໃຫ້ກອງປະຊຸມນີ້ມີຄວາມໝາຍ, ມີຄວາມສຳຄັນ, ຕໍ່ໄປຂໍຮຽນເຊີນທ່ານ ເອີ່ຍຊື່ເພິ່ນ, ນາມສະກຸນ ແລະ ຕຳແໜ່ງ ຂຶ້ນມີຄຳເຫັນຕໍ່ກອງປະຊຸມ. ຫຼັງຈາກຄະນະປະທານມີຄຳເຫັນຕໍ່ກອງປະຊຸມແລ້ວ, ຕໍ່ໄປກໍແມ່ນເຊີນປະທານກ່າວມີຄຳເຫັນ ແລະ ກ່າວເປີດກອງປະຊຸມຢ່າງເປັນທາງການ ໂດຍການອ່ານຊື່, ນາມສະກຸນ ແລະ ຕຳແໜ່ງໃຫ້ເຕັມຍົດ. ໂດຍທົ່ວໄປແລ້ວ, ພາຍຫຼັງທີ່ປະທານກ່າວເປີດກອງປະຊຸມ, ພິທີກອນກໍພຽງແຕ່ມອບວາລະກອງປະຊຸມນັ້ນໃຫ້ປະທານເປັນຜູ້ດຳເນີນຕໍ່. ແຕ່ໃນບາງກໍລະນີ, ຖ້າຫາກວ່າປະທານບໍ່ຢູ່, ເພິ່ນອາດຈະມອບໃຫ້ຄະນະປະທານ, ສະນັ້ນພິທີກອນຕ້ອງມອບວາລະນັ້ນໃຫ້ຄະນະປະທານດຳເນີນຕໍ່. ໃນບາງກໍລະນີອີກ, ປະທານກໍບໍ່ຢູ່, ຄະນະປະທານກໍບໍ່ຢູ່, ພິທີກອນຕ້ອງໄດ້ດຳເນີນວາລະກອງປະຊຸມນັ້ນເອງ, ແຕ່ວ່າຕ້ອງໄດ້ຮັບອະນຸຍາດຈາກຄະນະປະທານເສຍກ່ອນ. ເຈົ້າ, ອັນນີ້ແມ່ນສະຄຣິບການເປັນພິທີກອນກ່າວເປີດກອງປະຊຸມ. ສຳລັບຜູ້ທີ່ເບິ່ງວິດີໂອນີ້, ທ່ານສາມາດຂຽນສະຄຣິບເປັນຂອງຕົວເອງ. ພາຍຫຼັງຂຽນສະຄຣິບເປັນຂອງຕົວເອງແລ້ວ, ຂ້າພະເຈົ້າຢາກໃຫ້ທ່ານນັ້ນຊ້ອມອ່ານສະຄຣິບນັ້ນ. ດີແທ້ ອ່ານສະຄຣິບ ອັດໃສ່ເປັນວິດີໂອ ແລ້ວສົ່ງມາໃຫ້ຂ້າພະເຈົ້າກວດເບິ່ງ ເພື່ອຂ້າພະເຈົ້າຈະໄດ້ຊ່ວຍໃຫ້ຄຳແນະນຳວ່າ ການໃຊ້ສຽງ, ການອ່ານ ແລະ ການສົບຕາ, ການຈັບໄມຂອງເຈົ້າຖືກວິທີບໍ່. ໂຊກດີ, ຂໍໃຫ້ເຈົ້າເປັນພິທີກອນກອງປະຊຸມໃຫ້ໄດ້.